ຫາປູຫາປາພີ່ນ້ອງເອີຍ. ເຂົາເຈົ້າສ້າງອັນຂົວນີ້ແມ່ນມື້ດຽວເດ້ພີ່ນ້ອງເອີຍ ຍາວ ຂົວນີ້ຍາວໆ ພີ່ນ້ອງເອີຍ ແຕ່ວ່າມື້ດຽວເຂົາເຈົ້າເຮັດເນາະ. ປະຊາຊົນໄດ້ຮ່ວມແຮງຮ່ວມໃຈກັນພີ່ນ້ອງລະພີ່ນ້ອງເນາະ ຄວາມສາມັກຄີເນາະພີ່ນ້ອງເນາະ ຊ່ວຍກັນກໍສຳເລັດພີ່ນ້ອງເອີຍ. ໂອ້ ກໍຍອມຮັບຢູ່ເນາະ ເກັ່ງເຕີບພີ່ນ້ອງເອີຍ ມື້ດຽວເຮັດສຳເລັດພີ່ນ້ອງເນາະ. ດຽວວ່າຜູ້ໄທຊິຍ່າງໄປຈົນຮອດພຸ້ນລະ ສຸດຂົວພຸ້ນລະພີ່ນ້ອງເອີຍເນາະ. ງາມຫຼາຍ ງາມຫຼາຍພີ່ນ້ອງເອີຍ. ຊາວບ້ານກໍຫາປູຫາປາເນາະພີ່ນ້ອງ ປູກຜັກຕາມແຄມເຊເນາະ ແລ້ວກໍອາບນ້ຳພີ່ນ້ອງເອີຍ ແຕ່ເຊົ້າໆ ພີ່ນ້ອງ. ສະບາຍດີ ສະບາຍດີເດີ FC ເນາະ ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ມື້ນີ້ກະບ່າວໄທຊິເດີນທາງໄປທາງແກ້ງອາລ່ອງເນາະພີ່ນ້ອງເນາະ ກັບທີມງານເຮົາເນາະພີ່ນ້ອງເນາະ. ເປັນຈັ່ງໃດກະໄປຕິດຕາມຮັບຊົມກັນພີ່ນ້ອງເນາະ ກຳລັງຊິເດີນທາງໄປເນາະພີ່ນ້ອງເນາະ. ນີ້ກຳລັງເດີນທາງໄປກັບທີມງານເນາະພີ່ນ້ອງເນາະ. ຮອດບ້ານອາລ່ອງແລ້ວພີ່ນ້ອງເອີຍ. ນີ້ ທາງໄປທາງນັ້ນກໍແມ່ນແກ້ງລີ້ນພີ່ນ້ອງ ມາທາງນີ້ແມ່ນບ້ານອາລ່ອງເນາະພີ່ນ້ອງ. ຕອນນີ້ມາຮອດແລ້ວກໍຊິພາທີມງານເຮົາໄປຊົມວິວຢູ່ນັ້ນເນາະ. ໂອ້ ສະບາຍດີ ໄປຢູ່ແກ້ງ ສະບາຍດີ ສະບາຍດີ FC ບ່າວຜູ້ໄທບ້ານນາ Channel ເດີພີ່ນ້ອງ. ສະບາຍດີ ສະບາຍດີ. ມື້ນີ້ເຮົາຊິພາທີມງານເຮົາໄປເລາະເບິ່ງ ຊົມວິວເນາະ ຊົມວິວ ທີ່ຜູ້ຊາຍຜູ້ສາວອາບນ້ຳ. ແມ່ນໆ ໄປຫຼອກໄວລຸ້ນ ເພາະວ່າຊ່ວງນີ້ອັນນະ ບັນຍາກາດຮ້ອນ ເພາະວ່າແຕ່ລະປີໄດ້ຍິນຂ່າວເຂົາເຈົ້າວ່າ ຄົນຫຼາຍເນາະ ຄົນຫຼາຍ ເຂົາເຈົ້າລົງໄປແຊ່ນ້ຳ. ແມ່ນໆ ແຕ່ບໍ່ຮູ້ວ່າຕອນນີ້ຊິມີຜູ້ຊາຍຜູ້ສາວຫຼືບໍ່ ເຮົາກໍ ເພາະວ່າຕອນນີ້ມັນຄ່ຳແລ້ວເນາະ ບໍ່ຮູ້ວ່າເຂົາຊິມາ. ເອົ້າ ເປັນໃດກໍໄປຕິດຕາມຊົມກັນພີ່ນ້ອງ ໄປ. ແມ່ນໆ ມາຮອດບ່ອນທີ່ເຂົາເຈົ້າອາບນ້ຳເດ້ພີ່ນ້ອງເອີຍ. ນີ້ ມີຜູ້ສາວແດ່ກໍມີອັນນັ້ນເດ້ພີ່ນ້ອງເອີຍ ແຕ່ວ່າເຂົາເຈົ້າກັບເມືອໝົດແລ້ວເນາະພີ່ນ້ອງ ເຂົາເຈົ້າເມືອໝົດແລ້ວພີ່ນ້ອງເອີຍ ເພາະວ່າທີມງານມາຄ່ຳໂພດເນາະພີ່ນ້ອງເນາະ ເຂົາເຈົ້າກັບໝົດແລ້ວພີ່ນ້ອງ. ຜູ້ສາວບ້ານໃດ? ສາວຢູ່ບ້ານໃດຊະ? ຫີນສະຫວ່າງ. ເອົ້າ ໂອ້ ຢູ່ບ້ານດຽວກັນຕິເຮົາ? ຂ້ອຍກໍຫີນສະຫວ່າງຄືກັນ. ນີ້ກໍຫີນສະຫວ່າງຄືກັນເດ້ນີ້. ແມ່ນ ຫີນສະຫວ່າງກັນຂ້ອຍກໍ. ຄືບໍ່ພາຜູ້ສາວຫຼາຍໆແດ່ມາອາບນ້ຳນີ້ ເຂົາເມືອໝົດແລ້ວ. ມາຄ່ຳໂພດເນາະ. ໂອ້ ສະແດງວ່າເຮົາມາສາຍແລ້ວຕອນນີ້ເນາະ. ມາຄ່ຳໂພດ. ໄປ ຜູ້ສາວລົງໄປອາບນ້ຳ ບໍ່ຮ້ອນບໍ່? ບໍ່ຮ້ອນ ບໍ່ຮ້ອນ ແຕ່ວ່າເຫື່ອແຕກເນາະ. ເຫື່ອແຕກແລ້ວ ບໍ່ໄດ້ຮ້ອນແຕ່ໜາວ. ເຈົ້າຄິດໄດ້ຈັ່ງໃດວ່າໜາວເຫື່ອແຕກຢູ່ຕອນນີ້? ບໍ່ຮ້ອນແຕ່ໜາວ. ເພິ່ນວ່າໜາວອີກ ກໍງຶດຄືກັນແຫຼະບາດນີ້. ເນາະ ຊິລົງ ລົງອາບນ້ຳ ຊິລົງໄປອາບນ້ຳວ່າຊັ້ນ. ໄປບ່າວ ລົງໄປອາບນ້ຳ. ຊິລົງໄປອາບນ້ຳເນາະພີ່ນ້ອງ ກໍໄປເບິ່ງວິວງາມໆ ພີ່ນ້ອງ ກໍໄປເບິ່ງຜູ້ສາວອາບນ້ຳພີ່ນ້ອງເອີຍເນາະ. ໂອ້ ຄືມາຄ່ຳແທ້ບັດນີ້ ຄືມາຕອນແລງ ຄືມາແຕ່ເວັນ. ສາວມາຄ່ຳ ຮະ ສາວມາຄ່ຳ. ຜູ້ສາວຫາກໍມາຮອດບໍ່? ເຈົ້າບໍ່ນະ? ບໍ່ແມ່ນເດີ ສາວແມ່ນນີ້ແລ້ວ. ຜູ້ສາວໃຜນີ້? ເກີນເດ້ ແບບບໍ່ກ້າບອກປານໃດ. ເອີ ຜູ້ສາວຄົນໃດເດ້? ບໍ່ບ່າວ ຖ້າບໍ່ແມ່ນຜູ້ສາວເຈົ້ານະ ຂ້ອຍຊິຈີບເດ້. ເອີ ຖ້າບໍ່ແມ່ນຜູ້ສາວເຈົ້ານະ ຂ້ອຍຈີບເດ້. ສາວໝູ່ຂ້ອຍນີ້ລາວບໍ່ໄດ້ກ້າບອກເດ້. ເອີ ຜູ້ສາວຢູ່ບ້ານໃດຜູ້ສາວນະ? ຫີນສະຫວ່າງ. ຫີນສະຫວ່າງ. ແມ່ນ ຈີບເລີຍເດີ. ບ້ານຕະກໍບັດນີ້ ແມ່ນ ບ້ານຕະກໍໝົດເນາະ. ແມ່ນ. ໂອ້ ພີ່ນ້ອງ ຕອນນີ້ທີມງານກຳລັງໄລ່ຢູ່ພີ່ນ້ອງເອີຍ. ໂອ້ ໂອ້ ຕອນນີ້ມາຮອດບ່ອນແກ້ງແລ້ວພີ່ນ້ອງເອີຍ ບ່ອນຕາດອາບນ້ຳແລ້ວພີ່ນ້ອງເນາະ. ຄົນກໍບໍ່ຫຼາຍເນາະ ຄົນກັບໄປແລ້ວພີ່ນ້ອງ ຕອນແລງ. ມາຮອດແກ້ງບ່ອນຕາດ ບ່ອນເຂົາເຈົ້າອາບນ້ຳເລີຍ ອາບນ້ຳ ບ່ອນຈຸດ ບ່ອນທີ່ເຂົາເຈົ້າອາບນ້ຳນະພີ່ນ້ອງ. ງາມ ງາມຕອນຫຼັງພີ່ນ້ອງ ສວຍງາມ. ເບິ່ງທີມງານນີ້ ແມ່ ຮະ ເຊໂປນ. ສາວຊື່ຫຍັງນີ້ກໍສາວ? ສາວບ້ານໂນນສະຫວ່າງ. ຊື່ຫຍັງນ້ອງ? ຕຸກ. ຮະ? ຕຸກ. ສາວຕຸກ. ສາວຕຸກຄົນງາມພີ່ນ້ອງ ສາວງາມແທ້ເດ້ ສາວຕຸກ. ສະພາບນ້ຳຄັກເດ້ເນາະ ນີ້ເປັນແກ້ງອາລ່ອງພີ່ນ້ອງເອີຍ. ສາວຊື່ຫຍັງ? ສະບາຍດີສາວ. ສະບາຍດີ. ຊື່ຫຍັງເກາະນ້ອງ? ນ້ອງຊື່ຫຍັງເກາະ? ຮະ? ນ້ອງຊື່ຫຍັງເກາະ? ເພັດ. ຊື່ເພັດ. ໂອ້ ຊື່ເພັດພີ່ນ້ອງ. ມາຄ່ຳໂພດພີ່ນ້ອງເອີຍ ຄົນບໍ່ຫຼາຍເນາະ. ຄືວ່າບໍ່ຢາກເອົາອະ ປານນັ້ນແຕ່ວ່າ ກຳລັງຍັງຢອກຜູ້ສາວຢູ່ພີ່ນ້ອງເອີຍ ທີມງານເຮົາເນາະ. ບ່າວໄທຊິພາ FC ໄປເບິ່ງຊົມວິວກ່ອນພີ່ນ້ອງເອີຍເນາະ. ຢູ່ຍາມແລງໆ ພີ່ນ້ອງ ຢູ່ໃນແກ້ງອາລ່ອງພີ່ນ້ອງເນາະ. ງາມພີ່ນ້ອງເອີຍ. ບ່ອນເຂົາເຈົ້າໂຕນນ້ຳນະພີ່ນ້ອງ ເຂົາເຈົ້າຊິໂດດລົງນີ້ພີ່ນ້ອງ ເປັນບ່ອນເຂົາເຈົ້າໂຕນລົງຫຼິ້ນ ບ່ອນໂດດເນາະພີ່ນ້ອງ. ອາດຊິເປັນຮ້ອຍເລີຍພີ່ນ້ອງ. ບ່າວຜູ້ໄທ ບ່າວຜູ້ໄທ. ຂັບມາງາມໆ ພີ່ນ້ອງເອີຍເນາະ ວິວບ່ອນສວຍງາມຄັກເລີຍພີ່ນ້ອງເອີຍ. ຊື່ຊ່ອງບໍ່? ບ່າວຜູ້ໄທ. ບ່າວຜູ້ໄທ. ບ້ານນາ Channel. ບ້ານນາ Channel ອັນນີ້ ບ່າວຜູ້ໄທ ພາສາໄທ. ກໍງາມພີ່ນ້ອງ ວິວກໍງາມໄປເລີຍເນາະ ງາມເນາະ. ບ່າວໄທກໍມາຮອດບ່ອນຂົວສະພານໄມ້ໄຜ່ນະພີ່ນ້ອງ ຂົວຂ້າມເຊລະນອງພີ່ນ້ອງເນາະ. ອັນນັ້ນທາງຫຼັງມັນຈະເປັນຂົວຂ້າມເຊລະນອງພີ່ນ້ອງເນາະ. ດຽວບ່າວໄທຊິລົງພາ FC ໄປເບິ່ງນະພີ່ນ້ອງເນາະ. ຄ່າທຳນຽມເນາະພີ່ນ້ອງເນາະ ຄ່າທຳນຽມຜ່ານເນາະ ລົດຈັກລົດໃຫຍ່ພີ່ນ້ອງເອີຍ ຂ້າມມາເພິ່ນກໍຈະມີທຳນຽມເນາະ ຄ່າທຳນຽມ. ອໍ ລົດເພິ່ນ ລົດຊິງເພິ່ນຂຶ້ນມາເນາະ. ອໍ ລົດເພິ່ນແກ່ໄມ້ພີ່ນ້ອງເອີຍ ຂຶ້ນມາ. ອໍ ແກ່ເຂົ້າເມືອງບໍ່? ແກ່ໄມ້. ໂອ້ ລົດຊິງພີ່ນ້ອງ. ເພິ່ນແກ່ຂຶ້ນມາເພິ່ນພີ່ນ້ອງ ແຕ່ຜູ້ເພິ່ນມາແຕ່ນັ້ນພີ່ນ້ອງ. ດຽວບ່າວຜູ້ໄທຊິພາລົງໄປເບິ່ງຂົວເນາະພີ່ນ້ອງເນາະ. ໄທກໍລົງມາຮອດຂົວແລ້ວພີ່ນ້ອງເອີຍເນາະ. ນີ້ຈະເປັນລົດໃຫຍ່ ລົດຈັກ ລົດນ້ອຍກໍຂ້າມໄດ້ເບິດເນາະພີ່ນ້ອງເນາະ. ກັບທີມງານເນາະພີ່ນ້ອງ ຢູ່ຊະພີ່ນ້ອງ ຍາມແລງໆ ເນາະພີ່ນ້ອງ ກັບບັນຍາກາດຍາມແລງໆເນາະ. ດຽວບ່າວຜູ້ໄທຊິພາ FC ໄປເບິ່ງກັນເນາະ. ໂອ້ ພີ່ນ້ອງ ຍາມແລງໆ ບັນຍາກາດຍາມແລງໆ ເນາະພີ່ນ້ອງເນາະ. ນີ້ກໍຈະເປັນຂົວເນາະ ສະພານໄມ້ໄຜ່ພີ່ນ້ອງ ຍາວ ໂອ້ ສຸດຢຽດເລີຍພີ່ນ້ອງເອີຍ ຈົນຮອດໝູ່ບ້ານພຸ້ນລະພີ່ນ້ອງເນາະ. ງາມຫຼາຍ ງາມຫຼາຍພີ່ນ້ອງ ບັນຍາກາດຍາມແລງໆ. ເຂົາເຈົ້າກໍຊິອາບນ້ຳເນາະ. ນີ້ພີ່ນ້ອງ ລົດບ່າວຜູ້ໄທກໍໄດ້ຈອດຢູ່ທາງຝັ່ງນັ້ນພີ່ນ້ອງເອີຍເນາະ. ບັນຍາກາດຍາມແລງໆ ແດດແຮງ ແດດແຮງອີ່ຫຼີພີ່ນ້ອງເອີຍເນາະ. ຍາມແລງໆ ຢູ່ ແຕ່ວ່າອາກາດນີ້ຮ້ອນໆ ພີ່ນ້ອງເອີຍເນາະ. ເບິ່ງ ສັງເກດເບິ່ງໜ້າບ່າວຜູ້ໄທກໍມີແຕ່ນ້ຳເຫື່ອໄຫຼອອກພີ່ນ້ອງເອີຍເນາະ. ທີມງານກໍໄປທາງພຸ້ນແລ້ວພີ່ນ້ອງເອີຍ. ຫາປູຫາປາພີ່ນ້ອງເອີຍ. ຂົາເຈົ້າສ້າງອັນຂົວນີ້ແມ່ນມື້ດຽວເດ້ພີ່ນ້ອງເອີຍ ຍາວ ຂົວນີ້ຍາວໆ ພີ່ນ້ອງເອີຍ ແຕ່ວ່າມື້ດຽວເຂົາເຈົ້າເຮັດເນາະ ປະຊາຊົນໄດ້ຮ່ວມແຮງຮ່ວມໃຈກັນພີ່ນ້ອງລະພີ່ນ້ອງເນາະ ຄວາມສາມັກຄີເນາະພີ່ນ້ອງເນາະ ຊ່ວຍກັນກໍສຳເລັດພີ່ນ້ອງເອີຍ ໂອ້ ກໍຍອມຮັບຢູ່ເນາະ ເກັ່ງເຕີບພີ່ນ້ອງເອີຍ ມື້ດຽວເຮັດສຳເລັດພີ່ນ້ອງເນາະ ດຽວບ່າວຜູ້ໄທຊິຍ່າງໄປຈົນຮອດພຸ້ນລະ ສຸດຂົວພຸ້ນລະພີ່ນ້ອງເອີຍເນາະ ງາມຫຼາຍ ງາມຫຼາຍພີ່ນ້ອງເອີຍ. ຊາວບ້ານກໍຫາປູຫາປາເນາະພີ່ນ້ອງ ປູກຜັກຕາມແຄມເຊເນາະ ແລ້ວກໍອາບນ້ຳພີ່ນ້ອງເອີຍ ແຕ່ເຊົ້າໆ ພີ່ນ້ອງ. ມານີ້ກໍຍັງບໍ່ເຄິ່ງຊ້ຳພີ່ນ້ອງເອີຍ ຍັງບໍ່ເຄິ່ງຊ້ຳເດ້ພີ່ນ້ອງ ນີ້ນະ ບ່າວຜູ້ໄທຍ່າງມາຂ້າມມານີ້ເນາະ ຍັງບໍ່ໄດ້ເຄິ່ງໜຶ່ງຊ້ຳພີ່ນ້ອງເອີຍ ຄວາມຍາວບໍ່ຢາກໃຫ້ເວົ້າເລີຍເນາະ ຍາວທີ່ສຸດໃນປະເທດລາວນັ້ນລະພີ່ນ້ອງ ຄິດເອົາເນາະ ຍາວທີ່ສຸດໃນປະເທດລາວເນາະ ຂົວຂ້າມເຊລະນອງພີ່ນ້ອງເອີຍ. ງາມຫຼາຍ ງາມຫຼາຍພີ່ນ້ອງ. ອໍ ອັນນີ້ຈະແມ່ນເຂົາເຈົ້າຊິແມ່ນໄປອາບນ້ຳບໍ່ຈັກເນາະພີ່ນ້ອງເນາະ. ສະບາຍດີຜູ້ສາວນ້ອຍ ໄປໃສນີ້? ອາບນ້ຳບໍ່? ອາບນ້ຳ ໂອ້ ອາບນ້ຳເນາະ ໂອ້ ນ້ອງເພິ່ນອາບນ້ຳພີ່ນ້ອງ ເພິ່ນເຈົ້າຊິລົງໄປອາບນ້ຳເດ້ພີ່ນ້ອງ ນີ້ເນາະ ນີ້ເນາະ ຊິລົງໄປອາບນ້ຳຢູ່ໃນເຊນີ້ລະພີ່ນ້ອງ ນີ້ ເດັກນ້ອຍເຂົາເຈົ້າຊິລົງໄປອາບນ້ຳເນາະ. ງາມຫຼາຍ ງາມຫຼາຍພີ່ນ້ອງເອີຍ ຂົວນີ້ເນາະ ຍາວທີ່ສຸດໃນປະເທດລາວເລີຍລະ. ອາບນ້ຳບໍ່? ອາບນ້ຳ ຮ້ອນເນາະ ຮ້ອນຫຼາຍເນາະ ຮ້ອນຫຼາຍ ອາບນ້ຳເນາະ ໂອ້ ນ້ອງອາບນ້ຳພີ່ນ້ອງ ງາມຫຼາຍພີ່ນ້ອງ. ຂົວທີ່ຍາວທີ່ສຸດໃນປະເທດລາວກັນແຫຼະພີ່ນ້ອງ. ອັນນີ້ກໍຈະແມ່ນຮອດຝັ່ງນັ້ນກໍຈະເປັນໝູ່ບ້ານອາລ່ອງເນາະພີ່ນ້ອງເນາະ. ບ່າວຜູ້ໄທກໍຊິບໍ່ໄດ້ຂຶ້ນໄປຢູ່ໃນບ້ານເນາະພີ່ນ້ອງເນາະ. ບ່າວຜູ້ໄທຊິມາຮອດຢູ່ນີ້ກໍບ່າວຜູ້ໄທກໍຊິກັບເນາະພີ່ນ້ອງ ຊິກັບຄືນພຸ້ນລະພີ່ນ້ອງ ຊິກັບຄືນຝັ່ງທາງບ້ານຂອງບ່າວຜູ້ໄທລະ ເມືອບ້ານເນາະ. ຕອນນີ້ບ່າວຜູ້ໄທຍ່າງມາກໍໄກເຕີບເລີຍພີ່ນ້ອງ ໂອ້ ພີ່ນ້ອງ ທາງນັ້ນຈະເປັນທາງເໜືອເນາະ ທາງໃຕ້ແມ່ນນ້ຳເຂົາເຈົ້າອາບເນາະ ທາງນີ້ເນາະ. ທາງເທິງມັນເຂົາເຈົ້າຊິບໍ່ຢາກອາບປານໃດເນາະພີ່ນ້ອງເນາະ ເພາະວ່າມັນບໍ່ແມ່ນແກ້ງເນາະ. ທາງລຸ່ມມັນຈະເປັນແກ້ງ ເຂົາເຈົ້າຊິມັກອາບທາງລຸ່ມເນາະພີ່ນ້ອງ. ບັນຍາກາດຍາມແລງໆ ພີ່ນ້ອງ. ຜູ້ໄທກະກຳລັງເດີນທາງກັບເນາະພີ່ນ້ອງເນາະ ຂ້າມພຸ້ນລະ ໄປຫາບ່ອນທີ່ບ່າວຜູ້ໄທຈອດລົດຫັ້ນລະ. ບ່າວຜູ້ໄທຊິກັບ ເມືອກັບບ້ານກັນແລ້ວພີ່ນ້ອງເອີຍ ຄ່ຳແລ້ວພີ່ນ້ອງ. ເລາະແລ້ວກະສ່ຳນີ້ແຫຼະພີ່ນ້ອງເອີຍ ພາ FC ມາເລາະມາຊົມເນາະພີ່ນ້ອງເນາະ ຊົມວິວ. ກັບກໍເຈີນ້ອງໆ ເພິ່ນອາບນ້ຳຫຼິ້ນນ້ຳພີ່ນ້ອງເນາະ. ໂອ້ ຄືຊິເຢັນຄັກເລີຍພີ່ນ້ອງ. ແມ່ເພິ່ນຈະໄດ້ 30 ພັນບໍ່? 20 ພັນບໍ່ນີ້ 30 ພັນນີ້ 20 ພັນເອົາບໍ່ນີ້? ບໍ່ 30 30 ບໍ່? ເອົາແຕ່ 30 ໄດ້ເທົ່າໃດ? 30 30 ຫັ້ນ 55 ເທົ່າກັນເອີຍ. ເອີ 30 ມາແລ້ວນີ້ ມີແຕ່ເງິນ 30 ນີ້. ເອີ ມີແຕ່ເງິນ 30 ນີ້ ເອົາບໍ່? ເອົາບໍ່? ຫຼືຊື້ຊອຍນີ້ ຊື້ຫອຍ. ອ້າວ 30 30 ກໍເອົາບໍ່? 30 ແມ່ເພິ່ນຂາຍ 30 ພີ່ນ້ອງນີ້. ດຽວໃຜຊິຊື້ ດຽວຈະຊື້ຊອຍເພິ່ນເນາະ ບັດນີ້ເນາະ. ຊື້ຫອຍນຳແມ່. ຊິໃສ່ໃຫ້ຂ້ອຍຢູ່ໃສນີ້? ເອີ ຊິໃສ່ແນວໃດບັດນີ້? ໃສ່ເອົາໂລດອັນນີ້ນະ. ເອົາເລີຍບໍ່ຖົງນີ້? ເອີ ເທົ່ານີ້ 3 ພັນເນາະ ຊອຍເພິ່ນ. ໂອ້ ດຽວເຮົາມາມື້ໜ້າ ເຮົາກໍເອົາມາສົ່ງເພິ່ນກໍໄດ້. ເອີ ຈ່າຍເລີຍນະ ເອົາເບິ່ງ 30 ພັນ. ໂອ້ ໜັກເຕີບ ປະມານ 2 ໂລເດ້ພີ່ນ້ອງເນາະ. ເພິ່ນບອກວ່າບໍ່ມີຖົງຢາງໃສ່ ເອົາເລີຍ ເພິ່ນຈະຂາຍທັງແຍງເລີຍບັດນີ້. ແຍງເພິ່ນຂໍເທົ່າໃດແມ່ຕູ້? 3 ພັນ. ໂອ້ ແຍງ 3 ພັນກີບ 30 ພັນ 30 ເປັນ 33 ພັນກີບພີ່ນ້ອງ. ເອົາ ຈັ່ງໃດ ທີມງານໄທບ້ານນອກ 3 ພັນ ໄທບ້ານນາ Channel ແລ້ວກໍເບົາໂກ້ຍ ເອີ ຊິໄດ້ເນາະ ຊອຍແມ່ຕູ້ເພິ່ນເດີບາດ. ທີມງານຊື້ແລ້ວພີ່ນ້ອງ 30 ພັນ. ເຈົ້າຈະໃຊ້ ຂ້ອຍໃຊ້ໂລດ. ແມ່ນໆ ຈັກເຮົາຊິໃຊ້ຢູ່ໃສແຫຼະ ຄັນເຮົາບໍ່ເອົາແຍງໄປນຳ. ໂອ້ ຂອບໃຈເດີ ຂອບໃຈເດີ ຫຼຸດໃຫ້ເດີ. ແມ່ເຖົ້າເພິ່ນຊື້ຫຼຸດໃຫ້ພີ່ນ້ອງເອີຍ ຊື້ຫອຍ. ໂດຍໆ ຂອບໃຈ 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 ຫຼຸດຫອຍໃຫ້ເດີ. ລົງອາບນ້ຳເດີພີ່ນ້ອງ ບໍ່ຫຼ້າເພິ່ນລົງອາບນ້ຳເນາະ. ໂອ້ ຈະໄດ້ເຢັນບໍ່? ເຢັນແຮງ ເຢັນຄັກເນາະ. ອໍ ພີ່ນ້ອງ ດຽວບ່າວຜູ້ໄທກໍຊິລົງໄປອາບນ້ຳຄືກັນເນາະພີ່ນ້ອງເນາະ. ລົງ ລົງ ລົງ. ອໍ ໂອ້ ເຊລະນອງ ສີສຸພາບ ແຈ້ງລະນອງ ເພິ່ນຊິຈະຊ່ອຍ ກໍຄືຕອນນີ້ນະ ພົບກັບໄຟແລ້ວພີ່ນ້ອງ. ຮ້ອນແຮງພີ່ນ້ອງ. ໂອ້ ເຢັນ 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 ສຸດໆເລີຍ. ເຢັນຄັກເລີຍພີ່ນ້ອງ. ໂອ້ ໂອ້ ເຢັນ. ໂອ້ໂຫ ຂີ່ລົດອອກໄປເມືອງນອກກັນເດ້ ຂີ້ຝຸ່ນຊິບໍ່ເຕັມ. ໂອ້ ອາບນ້ຳແລ້ວເວີຍ ໄປແລ້ວ. ອັນນີ້ເປັນກ້ອງຄົວເນາະພີ່ນ້ອງ ຢູ່ກ້ອງຄົວ ຍາວໆ ພີ່ນ້ອງ ກ້ອງຄົວ ຂ້າມເຊລະນອງພີ່ນ້ອງ. ງາມຫຼາຍພີ່ນ້ອງເອີຍ. ເຕັມກະເປົາເລີຍ. ງາມຫຼາຍ ງາມຫຼາຍພີ່ນ້ອງ. ຄລິບນີ້ບ່າວຜູ້ໄທກໍຊິຂໍປິດຄລິບໄວ້ນຳເນາະ. ຝາກ FC ເດີພີ່ນ້ອງ ກົດໄລກົດແຊ ຝາກກົດຕິດຕາມຊ່ອງບ່າວຜູ້ໄທບ້ານນາ Channel ເດີພີ່ນ້ອງເດີ. ເຈີກັນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວຜູ້ໄທຂໍປິດຄລິບເດີພີ່ນ້ອງ. ບາຍບາຍ.